ຈະມາເບິ່ງສ້າງຕໍ່ເຕີມໃໝ່ອີກຄັ້ງໜຶ່ງພີ່ນ້ອງເອີຍ. ຍັງບໍ່ແລ້ວ ພາລະກິດຂອງເພິ່ນກໍຍັງເຮັດປະຕູໃຫ້ທາງອາເບີຍຢູ່ພີ່ນ້ອງເອີຍ. ນີ້ ນີ້ເພິ່ນກໍໄດ້ໄມ້ມາເຮັດປະຕູເນາະພີ່ນ້ອງ. ນີ້ຄັກອີ່ຫຼີພີ່ນ້ອງເອີຍ ເພິ່ນເຮັດ ບ່າວຫຼ້າຊື້ກັບເຂົ້າມາແລ້ວເນາະ ກໍຈະໄດ້ນີ້ເນາະພີ່ນ້ອງເນາະ ກໍຈະມີທັງຫຼາຍຢ່າງຢູ່ພີ່ນ້ອງ ຊື້ມາເນາະ. ບ່າວພອນກໍຊື້ມາຢູ່ພີ່ນ້ອງເອີຍ ຊື້ມາສົມທົບກັນ. ເບິ່ງ ເອົາ ເອົາ ມາ ກິນ ກິນ ມາ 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 ມາກິນນຳກັນເດີ ແລ້ວກິນ ຫຼາກຫຼາຍຄົນນີ້ພີ່ນ້ອງເອີຍ ຫົກເຈັດຄົນມີເບິດແຈ່ວນີ້. ເອົາ ແຈ່ວນຳ ອາຫານມື້ນີ້ກະຫຼາຍຢ່າງຢູ່ພີ່ນ້ອງເອີຍ. ມາ ມາກິນນຳກັນມາ. ເອົາ ລົງມື ລົງມື ສົ້ມຜັກກະມີນີ້ພີ່ນ້ອງເອີຍນີ້ ກິນແບບພື້ນເມືອງພື້ນບ້ານເຮົານີ້ແຫຼະ. ອັນນີ້ຕົ້ມເປື່ອຍເພິ່ນວ່າ ເບິ່ງຊິລອງກິນ. ຫຶ? ເກືອບໍ່? ບໍ່. ໂອເຄເນາະທຸກຄົນເນາະ ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ກໍຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນຄຸນນະທຳຄືເກົ່າເຊັ່ນເກົ່າເຊັ່ນເຄີຍເນາະທຸກຄົນເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີພີ່ນ້ອງເອີຍ. ເອົາ ສະບາຍດີພໍ່ໆແມ່ໆທີ່ຢູ່ທາງເມືອງນອກເມືອງນາພີ່ນ້ອງເອີຍ. ມື້ນີ້ພົບກັບບ່າວຫຼ້າຄືເກົ່າພີ່ນ້ອງເອີຍ. ມື້ນີ້ກະຈະມາເບິ່ງສ້າງຕໍ່ເຕີມໃໝ່ອີກຄັ້ງໜຶ່ງພີ່ນ້ອງເອີຍ. ຍັງບໍ່ແລ້ວ ພາລະກິດຂອງເພິ່ນກໍຍັງເຮັດປະຕູໃຫ້ທາງອາເບີຍຢູ່ພີ່ນ້ອງເອີຍ. ນີ້ ນີ້ເພິ່ນກໍໄດ້ໄມ້ມາເຮັດປະຕູເນາະພີ່ນ້ອງ. ນີ້ຄັກອີ່ຫຼີພີ່ນ້ອງເອີຍ ເພິ່ນເຮັດ ຄັກອີ່ຫຼີ. ນີ້ ເປັນໃດຊ່າງ ສະບາຍດີ ສະບາຍດີຍາມເຊົ້າໆ ຊ່າງ. ສະບາຍດີ. ໂດຍ ໂດຍ ໂດຍ. ຊ່າງຕະຫຼອດເນາະ. ຮະ? ໂດຍ. ໂອ້ ເຮັດປະຕູ. ເອົາ ສະບາຍດີພໍ່. ເຈົ້າ ເຈົ້າ. ສະບາຍດີ ສະບາຍດີ. ໄປທາງໃດມື້ນີ້? ໄປຊອກງານໃຫ້ເຂົານີ້. ໂອ້ ໄດ້ບໍ່ມື້ນີ້ ໄດ້ແລ້ວບໍ່? ຫັ້ນໄດ້ບັດເກົ່າ ຄອມເຊຫັ້ນ. ໂອ້ ຄອມເຊໄປຫັ້ນເນາະ. ຄອມເຊ. ລົດຄັນນີ້ບໍ່ ເຫັນຈອດຢູ່ເຊຫັ້ນ? ຄັນນີ້ແຫຼະ. ຄັນທີ່ວ່າຈອດຄູ່ມື້ນອນຢູ່ໃນພັງນັ້ນໃດ ໃນຄົວໃດ? ເຈົ້າ ເຈົ້າ ຄັນນີ້ແຫຼະ. ໂອ້ ໄປຕະຫຼອດວ່າຊິໂທຫາ ໂທແລ້ວ. ໂອ້ ປົກກະຕິເພິ່ນກໍຈອດນອນຢູ່ຫັ້ນເນາະ. ເຈົ້າ ນອນເຮືອນອັນນັ້ນລຸງນີ້ແຫຼະ. ນອນຢູ່ຫັ້ນເລີຍເນາະ. ນອນຫັ້ນແຫຼະ. ໂອ້ ພີ່ນ້ອງເອີຍ ເພິ່ນມາຢູ່ຈັກປີແລ້ວຢູ່ນີ້ນີ້? ໂອ້ 7-8 ປີແລ້ວແຫຼະ. ມາຢູ່ເຈາະນ້ຳໃນຫັ້ນໃດ ເຮືອນເຈົ້າໃດ? ເຈົ້າ ເຈົ້າ. ໂອ້ ໂດຍ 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 ໂດຍ. ໂທຫາເຂົາ. ອໍ ດີ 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 ດີ. ມື້ວານເຂົາກັບບ້ານເນາະ. ເຈົ້າ. ຂັບລົດອັນນີ້ກັບເນາະ. ກັບບ້ານ ບໍ່ມີງານເດ້. ໂອ້ ບໍ່ມີງານແລ້ວ ອັນນັ້ນລຸງຫັ້ນໂທຫາ. ໂອ້ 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 ໂດຍ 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 ໂດຍ. ເຈົ້າ ເຈົ້າ ເຈົ້າ. ເອົ້າ ດີ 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 ດີເນາະ. ບັດນີ້ເຮົາກໍຈະອັບເດດເນາະທຸກຄົນ ໃຫ້ທຸກຄົນເບິ່ງອີກສະຖານະການເນາະ. ໃຫ້ຊື້ໃຫ້ເຂົາກິນເດີ. ໂດຍ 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 ໂດຍ. ເອົາ ພີ່ນ້ອງເອີຍ ພີ່ນ້ອງເອີຍ ເຮົາກໍຈະໄດ້ໄປຊື້ທັງອາຫານກ່ອນພີ່ນ້ອງເອີຍ ມາໃຫ້ທາງຊ່າງ. ບ່າວຫຼ້າກໍຖືເຂົ້າມານຳຢູ່ນີ້ ມີເຂົ້າຢູ່ພີ່ນ້ອງເອີຍນີ້. ອໍ ນີ້ເນາະ ດຽວໄປຊື້ກັບເຂົ້າມາໃຫ້ທາງອັນຊ່າງ ແລ້ວກະທາງເຈາະນ້ຳບາດານກິນເລີຍພີ່ນ້ອງເອີຍ ມື້ນີ້ເນາະ. ບ່າວຫຼ້າກໍຈະອອກໄປຕະຫຼາດເນາະ. ໂອເຄເນາະ ບັນຍາກາດຍາມເຊົ້າໆມື້ນີ້ກໍຍັງບໍ່ແລ້ວພີ່ນ້ອງເອີຍ. ໂອເຄ ເຮົາກໍຈະໄປຊື້ເຂົ້ານ້ຳມາໃຫ້ທາງຊ່າງ ທາງໄອ້ຊ່າງເຮັດປະຕູ ແລ້ວກໍທາງຊ່າງເຈາະນ້ຳບາດານເລີຍພີ່ນ້ອງເອີຍ. ໂອເຄ ພໍ້ກັນຢູ່ທີ່ຕະຫຼາດເລີຍ. ເອົາ ທຸກຄົນ ຫຼັງຈາກທີ່ບ່າວຫຼ້າຊື້ກັບເຂົ້າມາແລ້ວເນາະ ກໍຈະໄດ້ນີ້ເນາະພີ່ນ້ອງເນາະ ກໍຈະມີທັງຫຼາຍຢ່າງຢູ່ພີ່ນ້ອງ ຊື້ມາເນາະ. ບ່າວພອນກໍຊື້ມາຢູ່ພີ່ນ້ອງເອີຍ ຊື້ມາສົມທົບກັນ. ມັນກະໄດ້ຊື້ຫຍັງແດ່ມາເນາະ. ເອົາ ສະບາຍດີ. ໄດ້ຊື້ຫຍັງແດ່ມື້ນີ້? ປີ້ງໄກ່. ອໍ ບ່າວຫຼ້າກໍຊື້ຫຼາຍຢ່າງເນາະ ມາສູ່ຊ່າງອັນເຮັດເຮືອນກິນນຳແດ່ ແລ້ວກະຊ່າງເຈາະນ້ຳບາດານກິນນຳເນາະ. ເອົ້າ ຍັງ ເຮົາກໍຊື້ມາສູ່ເພິ່ນເລີຍ ກິນເລີຍ. ເອົາ ພີ່ນ້ອງເອີຍ ຈະໄປເອີ້ນເພິ່ນກິນເຂົ້າກ່ອນ ສັ່ງຢຸດກ່ອນ ພີ່ນ້ອງເອີຍ. ເອົາ ຊ່າງ ສະຕັອບ ສະຕັອບ. ກິນເຂົ້າກິນນ້ຳ. ຮະ? ມັນກະເທີນແຫຼະ. ວ້າຍ ກິນກ່ອນບໍ່ໄດ້ບໍ່? ຮະ? ຍັງໜ້ອຍດຽວໜຶ່ງເນາະ. ເຮັດແນວໃດບາດນີ້? ຖ້າຕໍ່ໄປບໍ່? ຮະ? ຖ້າບໍ່? ຊິເຮັດໃຫ້ມັນ ຊິເຈາະອັນນີ້ກ່ອນເນາະ. ອໍ ພີ່ນ້ອງເອີຍ ຊິເຈາະກ່ອນເພິ່ນວ່າ. ນີ້ເນາະ ດຽວຕ້ອງຖ້າເພິ່ນກ່ອນພີ່ນ້ອງເອີຍ ຖ້າເພິ່ນກິນເຂົ້າກ່ອນ. ເອົາ ຖ້າເພິ່ນແລ້ວອັນນັ້ນກ່ອນເນາະ. ນີ້ ກັບເຂົ້າຫຍັງກໍຫຼາຍຢູ່ມື້ນີ້ເນາະ ມີຄົບເບິດ ຫ້າຫົກຄົນພຸ້ນ ມື້ຄືນນີ້ ຄັກອີ່ຫຼີ. ອຸ່ນກໍອຸ່ນ ມື້ຄືນນີ້ ນອນຫຼັບສະບາຍໄດ້ບໍ່ພອນເອີຍ? ບໍ່ໄດ້ຝັນດີບໍ່ລະ? ບໍ່ ແບບຫຼັບຄັກ. ຊ່າງເຮັດ ຄິດວ່າມັນຊິບໍ່ແໜ້ນບໍ່ ພໍຂຶ້ນໄປແລ້ວແໜ້ນຕຶງໆເລີຍ. ບໍ່ໄດ້ເຟືອນຈັກດີ້ເລີຍ ຂຶ້ນໄປຍ່າງໄປຫຍັງກະ ລົມກະແຮງໆ ພີ່ນ້ອງເອີຍເນາະ. ຕອນນີ້ເຮົາກະລໍຊ່າງ ໃຫ້ເພິ່ນເຈາະອີກ ອັນນີ້ເນາະພີ່ນ້ອງ ຂໍ້ໜຶ່ງ ເພິ່ນຈະໃຫ້ເພິ່ນຢຸດກິນເຂົ້າກ່ອນພີ່ນ້ອງເອີຍ ເພາະວ່າມັນກະສວຍແລ້ວພີ່ນ້ອງເອີຍ 8 ໂມງແລ້ວ ຢາກໃຫ້ເພິ່ນກິນເຂົ້າເນາະ. ທາງວາລາກະ ແລ້ວກະທາງອາເບີຍກະຫິວຄືກັນພີ່ນ້ອງເອີຍ. ນີ້ ທາງຊ່າງ ອັນເຮັດອັນປະຕູນີ້ກະຫິວຄືກັນພີ່ນ້ອງເອີຍ. ນີ້ ໂອ້ ຊ່າງເພິ່ນເຮັດລຽບຮ້ອຍອີ່ຫຼີ ຄັກເນາະຊ່າງເນາະ. ຄັກໆໆ ສ່ຳນີ້ ໄດ້ໃຊ້ການໄດ້ບໍ່? ໂອ້ ສຸດຍອດເລີຍແຫຼະ. ສະແດງວ່າໂອເຄເນາະ. ໂອເຄແລ້ວ ເຮັດຄັກອີ່ຫຼີນີ້ຮະ ຄັກແລ້ວ ຄັກແລ້ວ. ນີ້ ປະຕູອາເວີຍສອງຊັ້ນພີ່ນ້ອງເອີຍ ຄັກອີ່ຫຼີນີ້ ເຮັດງາມອີ່ຫຼີ ຊ່າງເພິ່ນ. ຕາກະບາບຊ່າງພີ່ນ້ອງ ມືສອຍເບິດ. ໂອ້ຍເນາະ ຄັກແລ້ວ ຄັກແລ້ວ. ນັ້ນແຫຼະ ຈັດໄປເລີຍ ຢ່າໃຫ້ເສຍ. ໂອ້ ໄມ້ກ້ອນນີ້ ໂອ້ ບາດນີ້ເນາະ ລຸຍເລີຍບາດນີ້. ເອົ້າ ແຈບມັບເລີຍເນາະ. ໂອ້ ຄັກແລ້ວ ຄັກແລ້ວ. ໂອ້ ໂອ້ ບາດນີ້ ຄັກແລ້ວບາດນີ້ ແໜ້ນໜາດີເນາະ. ລອງເບິ່ງດູ. ເອີ ເອົາ ລອງເບິ່ງ ລອງເບິ່ງ. ບໍ່ໃສ່ບານພັບບໍ່? ໃສ່ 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 ໃສ່ໄດ້ນີ້. ໂອເຄ ໂອເຄ ດຽວໃຫ້ຕິດບານພັບໃສ່ຕົວນັ້ນ ອະໄລນີ້. ເອີ ຕົງນີ້ເນາະ. ຕິດເບິ່ງແດ່. ເອີ ຕົງນີ້. ເອີ ດຽວໃສ່ໃຫ້ທາງອາເບີຍໄປຊື້ບານພັບກ່ອນ ພີ່ນ້ອງເອີຍ. ໂອ້ ພີ່ນ້ອງເອີຍ ເພິ່ນໃສ່ຂອບໃສ່ຄານໃຫ້ລຽບຮ້ອຍເລີຍເນາະ. ຫຼັງຈາກທີ່ວ່າວັດແລ້ວກະຊິມາຕັດ ອັນນີ້ພີ່ນ້ອງເອີຍ ນີ້ ໃສ່ສາມອັນເນາະ. ເອີ ນີ້ ເອີ ນີ້ເນາະ. ເອີ ພໍດີເລີຍ ພໍເລີຍ. ໂອ້ ຄັກແລ້ວສ່ຳນີ້ ຊ່າງເອີຍ ບໍ່ຕິເລີຍ. ສົມລາຄາເນາະ. ໂອ້ ສົມລາຄາເລີຍ ສຸດຍອດ ສຸດຍອດ ບໍ່ຕິ ບໍ່ຕິ. ບໍ່ມີໃຜໃຫ້ເຮັດໃຫ້ໄດ້ສ່ຳນີ້ແລ້ວເນາະ. ບໍ່ມີໃຜແລ້ວຊິເຮັດໄມ້ກົມນີ້ໄດ້. ເອີ ຊ່າງ ມີແຕ່ຊ່າງອັນຜູ້ດຽວເນາະ ຊ່າງໃຈໃຫຍ່ ຄັນວ່າໄປ ໃຈບຸນ ໄປຊື້ທາງພຸ້ນແພງໄດ໋. ແພງແທ້. ເອີ ອັນນີ້ຕ່າງຊ່ອຍກັນໄປເນາະ ຊ່າງເນາະ. ເອີ ເຮັດຊື່ໆນີ້ ເອົາບຸນເອົາທານເນາະ. ເອີ ເອົາບຸນເອົາທານ. ເອີ ດີໆໆໆ ພໍມີກຳລັງໃຈໝໍເວີຍນະ. ອໍ ພໍມີກຳລັງໃຈໝໍເວີຍ. ເອີ ໂອ້ໆໆໆ ເຮົາມີກຳລັງໃຈ ຊ່າງວ່າເຮັດໃຫ້ໝໍເວີຍພໍມີກຳລັງໃຈເພິ່ນວ່າເນາະ. ຄັກອີ່ຫຼີ. ພີ່ນ້ອງເອີຍ. ໂອ້ ປະຕູຄັກຂະໜາດເນາະ. ຊ່າງກໍທຸ່ມເທທັງກາຍທັງໃຈ ພີ່ນ້ອງເອີຍ ມາເຮັດໃຫ້ນີ້. ຊ່າງພ້າໂຕ ຊ່າງພ້າໃຫຍ່ເນາະ ພີ່ນ້ອງເອີຍ. ພ້າເພິ່ນຍໍຈົນບໍ່ຢາກຂຶ້ນ ຄວາມໜັກ. ໜັກເນາະ. ເອີ ພ້ານີ້ ໃຫຍ່ເດ້. ເອີ ພ້າໃຫຍ່ກໍໜັກແລ້ວ. ພ້າໃຫຍ່ວ່າຊີ້ ສຳລັບຄົນມັກອອກກຳລັງກາຍເນາະ. ເຈົ້າ. ອອກກຳລັງແຂນ ພີ່ນ້ອງ. ແມ່ນແລ້ວ. ໄດ້ກ້າມດີເດ້. ເອີ ພ້າມັນ ພ້ານ້ອຍນີ້ບໍ່ຢາກເຂົ້າປານໃດ. ເອີ ຕ້ອງພ້າໃຫຍ່ແບບຊີ້ເນາະ. ພ້າໃຫຍ່ຄັກ. ເອີ ຟັນກໍມ່ວນ. ມ່ວນເນາະ. ໃນໃຈ. ມັນມ່ວນໃນໃຈຫັ້ນນະ. ໂອ້ ຄັກແລ້ວບັດນີ້ ດີກວ່ານີ້ເຂົາຍັງເອົາເນາະ. ຮະ? ວ່າຄັກແລ້ວອະ ດີກວ່ານີ້ເຂົາຍັງເອົາອະ. ເອີ ເອີ ນີ້ພີ່ນ້ອງເອີຍ ນີ້ເນາະພີ່ນ້ອງເນາະ ຊ່າງເພິ່ນກໍເຮັດໄປເລື້ອຍ ເຮັດໄປເລື້ອຍ. ຊ່າງເຮັດໄປເລື້ອຍ. ດຽວເວລາກໍຈະໄປຊື້ບານພັບມາໃຫ້ເພິ່ນກ່ອນພີ່ນ້ອງເອີຍ ບານພັບປະຕູ. ເອົາ ໂອເຄເນາະທຸກຄົນເນາະ ທາງຊ່າງເພິ່ນກະຈະໄດ້ຢຸດກ່ອນພີ່ນ້ອງເອີຍ ກິນເຂົ້າ ຫຼັງຈາກໂຕນີ້ລົງໄປ ຈະໄດ້ຢຸດກິນເຂົ້າກ່ອນພີ່ນ້ອງເອີຍ. ມັນກະ 8 ໂມງກວ່າແລ້ວ ຈະໄດ້ຢຸດກິນເຂົ້າເຊົ້າກ່ອນ. ໂຈະກ່ອນ ກິນເຂົ້າກ່ອນ. ເອົາກໍໄດ້. ກິນເຂົ້າກ່ອນ. ຍັງຈັກໄມ້ບັດນີ້? ຍັງອີກສອງໄມ້ນັ້ນບໍ່? ເອີ ແຕ່ສອງໄມ້ນີ້ບໍ່ດີເລີຍແມ່ນບໍ່? ໂອ້ ຄັນແມ່ນມັນຮອດລຸ່ມນ້ຳຄັກ ມັນຊິໂຍບນ້ຳເນາະ. ໂຍບເລີຍນະ. ໂຍບເລີຍນະ. ເອີ ໂຍບແລ້ວບາງຢ່າງນີ້ ນະ. ມສອງເທື່ອ ລວມສອງເທື່ອແຫຼະ. ສະແດງວ່າຍັງອີກສອງຂໍ້ກໍພໍເນາະ. ພໍດີ ອັນນັ້ນ ທັງເບິດນີ້ຈັກແມັດນະ? ທ່ອນໜຶ່ງນີ້ ທ່ອນດຽວນີ້ນະ 2 ແມັດ 10. ອໍ ທັງເບິດຈັກທ່ອນບາດນີ້? 37 ແລ້ວ 37 ແລ້ວ. ຍັງອີກສອງທ່ອນເນາະ ຍັງອີກສອງທ່ອນນີ້ກໍພໍດີເລີຍເນາະ. ແມ່ນໆ ຕໍ່ອີກສອງທ່ອນພີ່ນ້ອງເອີຍ. ເອົາ ອ່ະ ຢຸດກິນເຂົ້າກ່ອນ. ອ່ະ ໂອເຄ ໃຫ້ຊ່າງຢຸດກິນເຂົ້າກ່ອນພີ່ນ້ອງ. ອັນ ອາບິກ ໄປລ້າງມືກິນເຂົ້າ. ອ່ະ ພີ່ນ້ອງເອີຍ ໄປຮ້ອງອາເບີຍກິນເຂົ້ານຳຜູ້ ພີ່ນ້ອງເອີຍ ຮ້ອງຊ່າງກິນເຂົ້າກ່ອນແຕ່ລະຄົນ. ມາ ບາດນີ້ພໍກິນເຂົ້າກ່ອນ ຂຶ້ນກິນນຳກັນເລີຍ. ເອີ ພີ່ນ້ອງເອີຍ ອ່ະ ພີ່ນ້ອງເອີຍ. ອາເບີຍ ລ້າງຖ້ວຍກ່ອນ. ເອົາເງິນຊື້ເຊືອກຜູກລົດຈູດນະ. ເອີ ຈັ່ງຊິໄປໃສສະບາຍ ບໍ່ຖ້າລົດຈັກອີກ ໄປໄກໆນີ້ກໍປັດ. ເອີ ໄປເອົາລົດຖີບມາໃຊ້ເດີບັດນີ້ເດີ. ເຂົ້າແລ້ວ ວ່ານະ ເພື່ອເຮົາຕັດເດ້ ທ້ອງທີ່ ອັນນັ້ນແຫຼະເຮົາເວົ້າເຜື່ອໄວ້. ເບີຍລ້າງຖ້ວຍລ້າງຫຍັງ ຄືໄປແຕ່ງກັບເຂົ້າໃຫ້ຊ່າງກິນເລີຍພີ່ນ້ອງເອີຍ ເພາະວ່າລາວຊື້ມາແລ້ວ. 30 ຫຼັກກໍລ້ານສອງ ໄດ້ແຕ່ວ່າ ໄດ້ໝົດ ລ້ານໜຶ່ງ ກະນັ້ນແຫຼະເຮົາເວົ້ານະ ນີ້ກໍຂາຍເປັນຫຼັກແລ້ວ ເອີ ກະແມ່ນແລ້ວ ຖືກແລ້ວ. ອ່ະ ພີ່ນ້ອງເອີຍ ໃຫ້ທາງບ່າວເວີຍແກະ. ກິນເທິງນີ້ແຫຼະ ຊິກິນຢູ່ຊັ້ນຕາລາງ ກິນຢູ່ເທິງກໍໄດ້ ມັນຈັ່ງອຸ່ນ. ໄປເທິງແຫຼະ ກິນເທິງແຫຼະ ກິນຢູ່ເທິງມັນຈັ່ງອຸ່ນດີ ຊ່າງເອີຍ ມັນຈັ່ງອຸ່ນ. ເອົາ ກິນເຂົ້າ ກິນເຂົ້າ ຊ່າງມາ ແຕ່ຄົນຂຶ້ນມາ ຂຶ້ນມາ ຂຶ້ນໄປ ຂຶ້ນໄປ. ບັນໄດເພິ່ນກະ ຍັງບໍ່ທັນແລ້ວ ຍັງບໍ່ທັນແລ້ວເນາະ ໃຫ້ຊ່າງກຳລັງຊິເຮັດຢູ່ນີ້ ມື້ນີ້ແລ້ວເລີຍນີ້ ມາແລ້ວມື້ນີ້ກັບມື້ອື່ນ. ເອົາ ພີ່ນ້ອງເອີຍ ຂຶ້ນໄປເລີຍ ຊ່າງເອີຍ ວິກຂຶ້ນໄປ. ເອົາ ນີ້ ກິນເຂົ້າຕອນເຊົ້າພີ່ນ້ອງເອີຍ ໃຫ້ຊ່າງກິນເຂົ້າ ມັນສອງ ສີ່ ຫົກ ເຈັດຄົນພໍດີ. ແສນມານີ້ຍັງເຫຼືອ 4 ແສນຢູ່ ໃຜຊິນັ່ງມາບໍ່ໄດ້ ສອງທີ ສີ່ ດິນດຳ. ນີ້ພີ່ນ້ອງເອີຍ. ຈົ່ມຫຍັງຊ່າງ ເລື່ອງໄມ້ບໍ່? ເອີ ບໍ່ ຫຼັກ. ຮະ? ບໍ່ ເລື່ອງມະຫຼັກ. ບໍ່ຈົ່ມວ່າ. ອໍ ແບບຄິດໄລ່ກ່ອນເນາະ ວ່າມັນຊິຄຸ້ມບໍ່ ຫຍັງວ່ານີ້. ຄຸ້ມບໍ່ ມາແຕ່ໂຄກ. ເອີ ເອົາ ພີ່ນ້ອງເອີຍ ໄປກິນເຂົ້ານຳກັນ ຫິວເຂົ້າແລ້ວພີ່ນ້ອງເອີຍ. ເອົາ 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 ມາ ຂຶ້ນເຮືອນກ່ອນພີ່ນ້ອງເອີຍ. ເດ້ ຢູ່ເທິງພຸ້ນແຫຼະ. ປາດໂທ້ ເອົາ ພີ່ນ້ອງເອີຍ ຂອງກິນກໍຫຼາກຫຼາຍຢູ່ພີ່ນ້ອງ. ພໍ່ລຸງກໍມາແລ້ວກໍໄດ້. ເອີ ນີ້ໆໆ ພໍ່ລຸງກໍມານີ້. ມາ ພີ່ນ້ອງ. ເອົາ ເອົາ ມາ ກິນ ກິນ. ມາ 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 ກິນນຳກັນເດີ. ແລ້ວກິນ. ຫຼາກຫຼາຍຄົນນີ້ພີ່ນ້ອງເອີຍ ຫົກເຈັດຄົນ ມີເບິດແຈ່ວນີ້. ເອົາ ແຈ່ວນຳ. ອາຫານມື້ນີ້ກະຫຼາຍຢ່າງຢູ່ພີ່ນ້ອງເອີຍ. ມາ ມາ ກິນນຳກັນມາ. ເອົາ ລົງມື ລົງມື. ສົ້ມຜັກກໍມີນີ້ພີ່ນ້ອງເອີຍນີ້ ກິນແບບພື້ນເມືອງພື້ນບ້ານເຮົານີ້ແຫຼະ. ອັນນີ້ຕົ້ມເປື່ອຍເພິ່ນວ່າ. ເບິ່ງຊິລອງກິນ. ຫຶ? ເກືອບໍ່? ບໍ່ ແຈ່ວອັນ ນະ. ຈັກໝໍເວີຍໄປເອົາຢູ່ເຮືອນບໍ່? ແມ່ນບໍ່ເວີຍ? ດຽວໄປລົງ. ມາແລ້ວ. ອ່ະ ເວີຍ ຫ້ອງພໍ່ແມ່ກິນເຂົ້ານຳນະ. ມາເດີ ກິນເຂົ້າເດີ. ອ່ະ ມື້ນີ້ພີ່ນ້ອງເອີຍ ມາ ມາທຸກຄົນມາ ພໍ່ໆແມ່ໆທຸກຄົນມາກິນເຂົ້ານຳກັນ. ເພິ່ນກໍນອນນີ້ບໍ່ຄືນນີ້? ເຈົ້ານອນນີ້ບໍ່? ນອນນີ້ອ້າຍ. ອໍ ໄດ້ເຊີຍເນາະ ຫ້າຄົນເນາະ. ພໍດີອຸ່ນ. ມັນໜາວເດ້ ເຮົານອນແຮງ. ແຕ່ຊ່ຳຮ້ອນນະ ນັ່ງດູເນາະ. ຊ່ຳໜາວຄັກຢູ່. ພໍດີມ່ວນເນາະ. ແຊບແຫ້ງເນາະ ແຊບ. ລະວັງມາໄປ. ບໍ່ໄດ້ເພື່ອນເດ້ພີ່ນ້ອງ ເພື່ອນໜ້ອຍດຽວໜຶ່ງ. ບໍ່ບັງແຮງເນາະ. ກະຢູ່ແຮງບໍ່ນະ. ເນາະ ມັນກະເພື່ອນເດັກນ້ອຍເຊີ. ບໍ່ ຄັນເວລາມັນອັນນັ້ນລະວັງເດີ ເຈົ້າຕ້ອງອັນນັ້ນເດີ. ຝົນຕົກໃໝ່ຫັ້ນ ບໍ່ ຝົນຕົກໃໝ່ດິນເຈົ້ານັ້ນ ເຈົ້າຖົມຊື່ໆໄດ້ນີ້ໄດ໋. ຢ້ານດິນຍຸບ ຍຸບເນາະ. ມັນຍຸບແລ້ວກໍມັນເຊໄດ້ແບບນີ້ເດ້. ແມ່ນແຕ່ວ່າ ບໍ່ຄືດິນອັນນັ້ນເດ້ ເຈົ້າຕ້ອງອັນນັ້ນເລີຍ. ເຮົາກໍເອົາຫຼັກຄຳມາໄວ້ອະ. ໂອ້ຍ ບໍ່ ຂຸດຂີ້ດິນອ້ອມ ບໍ່ໃຫ້ນ້ຳເຂົ້າຕະຫຼາດ. ເອີ ແມ່ນແຫຼະ. ໃຫ້ມັນໄປທາງອື່ນ ບໍ່ໃຫ້ນ້ຳເຂົ້າຕະຫຼາດ. ອັນນີ້ດິນເຂົາອັນນັ້ນເດ້ ດິນເຂົາທູຊື່ໆເດ້. ເຈົ້າຕ້ອງລະວັງເນາະ ເວລາມາຝົນຕົກໃໝ່ຫັ້ນນະ ບໍ່ຄືດິນອັນນັ້ນເລີຍ ເຂົາບໍ່ໄດ້ທູ ດິນເຂົາບໍ່ທູຂຸດຫ້ວຍ ມັນກໍພໍດີເລີຍ. ອັນນີ້ມັນຢາກຍຸບຈັກໜ້ອຍ. ດິນສຸດຕົວເນາະພີ່ນ້ອງ. ຂ້າງສ້າງເພິ່ນວ່າດິນສຸດຕົວເນາະ. ອັນນີ້ເຈົ້າທູ. ດິນເຈົ້າທູມັນບໍ່ຖືກແລ້ວກັບດິນອັນນັ້ນ. ເວລາຝົນຕົກໃໝ່ໆ ເສັດ. ໄປຕໍ່ໃສມື້ນີ້ ສ້າງແລ້ວມື້ນີ້? ນອນ ຮອດໃນບ້ານບໍ່? ນັ້ນໃນລຸ່ມເຂົາ ແລ້ວລະເຂົ້າໄປຄືກັນນະ ມີຢູ່ຜູ້ດຽວ. ຖືກ ເຂດໄປຫຼັກ 3 ກໍໄປຢູ່ບໍ່? ບໍ່ ບໍ່ໄດ້ໄປ. ແກ່ງກອກ ແກ່ງກອກນະ. ມື້ຕ້ອງຕັ້ງເມືອງເນາະ. ນີ້ແຫຼະຂຶ້ນ ໄປຕາມເຂດຕາມທາງ ຂຶ້ນເມືອງພິນ. ມີເຄີຍລົງຢູ່ເທື່ອທາງພຸ້ນນະ. ເມືອງພິນກໍໄປ. ໄປ ເມືອງພິນເຊໂປນ. ອໍ ເຄີຍໄປເຈາະໄອ້ບໍ່ ອັນຜູ້ຊ່ວຍເຫຼືອນະ? ຍັງບໍ່ເຄີຍບໍ່? ຍັງ. ຍັງ. ເຊໂປນນີ້ໄປຮອດບ້ານໃດ? ບ້ານນາລະອໍ. ອໍ ບ້ານລະອໍ ເນາະ. ບ້ານລະອໍ ແລ້ວກໍບ້ານເມືອງພິນ ໄປນາຕາຫໍ້ ແຖວໆຕົວເມືອງເນາະ. ແຖວບ້ານນອກໄດ໋. ເນາະ ຂຶ້ນວ່າໄປແຖວທາງດຳເລີຍ. ບໍ່ ແຕ່ວ່ານອກນັ້ນແຫຼະ. ແຖວຫ້ວຍຫອຍ ໄປໄກອີ່ຫຼີເນາະ. ຈຸດສຸມຫ້ວຍຫອຍຢູ່ນະ. ບໍ່ ຄົນອື່ນເຂົາບໍ່ໄດ້ໄກ ມັນບາງຄົນ ເພາະວ່າຈຸດສຸມລະໂກລະເກບໍ່ໄດ້ເຂົ້າໄປເນາະ. ບໍ່. ແຊບອີ່ຫຼີພີ່ນ້ອງເອີຍ ກິນເຂົ້າຫຼາຍໆຄົນ ກິນຫຍັງກໍແຊບເນາະ ບໍ່ສ້າງເນາະ ຫຼືວ່າເມື່ອຍວຽກບໍ່ຈັກເນາະ. ກິນໃຫ້ມັນອີ່ມໆມື້ນີ້ ສູ້ໆ ພາລະກິດກໍຊິຈົບມື້ນີ້ແຫຼະພີ່ນ້ອງເອີຍ ການເຈາະນ້ຳບາດານເນາະ. ໂດຍ ໄດ້ອີກຈັກແມັດ? 4 ແມັດ 4 ແມັດ. 4 ແມັດເນາະ. ກໍຊິເອົາຮອດ 40. ໃຜເອົາບໍ່ຮອດກໍໄດ້ຢູ່ນຳນີ້. ອ່ະ ຮອດເລີຍ 40 ເລີຍ ຕາມຫຼັກເກນຂອງມັນເລີຍ. ເຖິງຢູ່ບໍ່? ນ້ຳໄດ້ຢູ່ບໍ່? ໄດ້. ໃຊ້ໄດ້ບໍ່? ບໍ່ຢ້ານນະ ເຈາະແຖວນີ້ນະ. ມີນ້ຳຕະຫຼອດເນາະ ສ້າງເນາະ. ຖ້າວ່າແຖວໜ້າຈົງໜ້າຈານໄປພຸ້ນແຫຼະ ມັນຍັງຍາກ ເນາະ. ລານຫີນບໍ່ໄດ້ເນາະ. ບໍ່ ບໍ່ ມັນນ້ຳຢູ່ເລິກ. ໜ້າສະເໜົາພຸ້ນນະ ຍາກເນາະ ເລິກ. ອັນນີ້ມັນມີຂົວຈົມເດ້ນີ້ເນາະ. ບໍ່ ມັນມີນ້ຳນີ້ ນີ້ນ້ຳຂັງ. ບໍ່ກ່ຽວ. ອີງຕາມບາງເຂດນະ. ບໍ່. ເຂດນີ້ມັນມີນ້ຳສາງເດ້. ຍັງອຸດົມສົມບູນນີ້ແຫຼະເນາະ. ແຕ່ກີ້ມັນ ເຂົາບໍ່ໄດ້ເຈາະນ້ຳ ກໍຍັງຕັກໄປເອົານ້ຳສ້າງກິນ. ດຽວນີ້ກໍມີແຖວດົງປີຊາດ ຍັງມີຢູ່ ເຂດນີ້ນະ ແຖວຈຸດຊຸມນີ້ແຫຼະ ງ່າຍກວ່າໝູ່ນະ. ບ້ານອັນນີ້ກໍບໍ່ຄ່ອຍມີນ້ຳໃດ ສັງເກດເບິ່ງ. ບ້ານໃດ? ບ້ານລະບຽດເນາະ. ລະບຽດກໍຫາໄດ້ຢູ່ ບໍ່? ໃສ່ເລິກແລ້ວ ເນາະ. ມັນຈະແຂງໜ້ອຍໜຶ່ງ. ຖ້າຂ້ອຍຊິຫາໄປເຈາະແຖວບ້ານກໍໄປຢູ່ບໍ່? ໄດ້ ເຖິງຄົນ ແຖວເຂດຫຼັກ 35 ແຖວທີ່ລຸງພີ່ນູເນາະ. ໄປ ມີຢູ່ບໍ່ອ້າຍ? ແຖວນັ້ນນະມີບໍ່? ເຂົາຢາກເຈາະ ມີເດ້ ບືດເນາະ. ດຽວຈະເອົາເບີໄປໄວ້. ໂດຍ ໂດຍ ເຂົາຈະເຈາະເບິດເນາະ ບໍ່ໄດ້ຕິເນາະ. ອັນບ່ອນເຂົາກໍເຄີຍເຈາະຢູ່ຕິ ມີຢູ່ຕິ ສົມສາງເຂົາ. ແມ່ນ. ມີສົມສາງເຂົາຢູ່ບໍ່? ມັນຕື້ນໄດ໋ແຖວນັ້ນ ດິນຊາຍເນາະ. ດິນຊາຍ ບາງບ້ານກໍ ດິນຊາຍແຮງເຈາະຍາກ ເພິ່ນໃສ່ອັນທໍ່ກັນຊຸດ ຕ່ຳກໍມີໄດ໋ ເຫັນບໍ່? ມັນເປັນດິນ ມັນດິນຊາຍ ດິນຊາຍ ດິນຊາຍຫຼາຍ ບາງໝູ່ບ້ານນະ. ໃຊ້ທໍ່ກັນຊຸດຫຼາຍເນາະ. ໃຊ້ທໍ່ກັນຊຸດຫຼາຍ. ບາງບ້ານ ບ້ານໃກ້ພໍບ້ານ ນັ້ນເຈົ້າເຮັດບໍ່ໄດ້ແລ້ວນະ ມັນໃຊ້ຫຼາຍໂພດ. ຂ້ອຍໄປເຈາະຢູ່ຫັ້ນກໍ 20 ປາຍແມັດຢູ່ບ້ານ. ເຈົ້າເຄີຍບໍ່ໃສ່ທໍ່ຊຸດເລີຍ? ມັນເຈີນະບໍ່? ໃສ່ເຄີຍ ຢູ່ບ້ານ ບ້ານຫຍັງກໍ ບ້ານໜອງນ້ຳຈັນຮະ 30 ແມັດ. ເອົາລົງບໍ່ໄດ້ ມັນຖົມ ສັກລົງໄປກໍຖົມນ້ຳ ເອົາທໍ່ກ້ານເສມຂຶ້ນມານຳ ບໍ່ຢາກໄດ້ມີນະ. ນັ້ນລະ ຫຼຸບບໍ່ຊັ້ນເນາະ? ຫຼຸບ. ດຶງກ້ານເສມຂຶ້ນບໍ່ໄດ້. ບໍ່ທັນມີປະສົບການປານໃດນະ ຕົກເຂົ້າໜອງໄປ. ກໍເຮັດບໍ່ໄດ້ແລ້ວຊັ້ນ ແບບນັ້ນນະ. ລົດນີ້ເປັນລົດຊຸມເຈົ້າເອງບໍ່? ລົດຫົວໜ້າ. ເນາະ ເອົ້າ ພີ່ນ້ອງເອີຍ ພາກັນອີ່ມກັນເບິດລະ ເບີດກໍອີ່ມລະ. ເອົ້າ ເປັນໃດຊະເບີດ ອີ່ມບໍ່ບັດນີ້? ອີ່ມແລ້ວ. ກິນນຳອີ່ມນະສ້າງ. ອັນນີ້ບໍ່ພອນແຊບແຈ່ວ ແລ້ວ ແຈ່ວຕົວນີ້ກັບຕົວນີ້ ເນາະ. ແຈ່ວແມງດາເນາະ. ແຈ່ວແມງດາ. ແມ່ນ ບໍ່ແຈ່ວແມງດາ ເຮົາແຈ່ວແມງແຂ້ງອະ. ແມງດາ ແມງດາ ແມງດາກິນແມງດາ ແຊບ ແຈ່ວບ້ານໆຫັ້ນນະ. ຕຳຫົກບົວ ຄັກອີ່ຫຼີພີ່ນ້ອງເອີຍ. ເອົ້າ ຕ່າງຄົນຕ່າງອີ່ມ ຂອບໃຈ ຂອບໃຈ ແຊບໆ ມາ ພີ່ນ້ອງເອີຍ ປິດທ້າຍ. ໂອເຄເນາະ ພອນເນາະ. ແມ່ນໆ ພໍ້ກັນໃໝ່ຄລິບໜ້າພີ່ນ້ອງເອີຍ. ຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງເອີຍ ອັບເດດການຢູ່ການກິນພີ່ນ້ອງເອີຍ ບ່ອນເຮືອນໃໝ່ອາເບີຍ ກໍແມ່ນ ຍັງບໍ່ທັນມີປານໃດເນາະ. ເນາະ ດຽວຈັກໜ້ອຍກໍມີດອກ. ຈັກໜ້ອຍກໍມີຂຶ້ນໄປເລື້ອຍໆ ພີ່ນ້ອງເອີຍ ສູ້ກັນໄປເລື້ອຍໆ ທາງທີມງານເຮົາກໍ ອົດທົນອີກນິດເນາະ. ອົດທົນອີກນິດ. ເອົາ ໂອເຄເນາະພີ່ນ້ອງເນາະ ຄລິບນີ້ກໍບໍ່ມີຫຍັງຫຼາຍ ພໍ້ກັນໃໝ່ຄລິບໜ້າເນາະ ບາຍບາຍ ສະບາຍດີບ່າວພອນ.